ສະບາຍດີເນາະ ສະບາຍດີໝົດທຸກຄົນ. ມື້ນີ້ເນາະ ເຮົາຈະມານຳສະເໜີກ່ຽວກັບໂປຣແກຣມສື່ການສອນຄຳສັບພາສາອັງກິດເນາະ. ອັນນີ້ຈະເປັນໜ້າຕາໂປຣແກຣມຂອງເຮົາ. ນີ້ຈະເປັນຟອມເນາະ ເປັນຟອມ. ນີ້ຈະເປັນລາເບວເນາະ ລາເບວ ລະນີ້ຈະເປັນຄອມໂບບັອກໜຶ່ງ ນີ້ຈະເປັນຟິວເຈີບັອກໜຶ່ງເນາະ ອຸປະກອນຂອງເຮົາທີ່ນຳມາວາງເທິງຟອມ ແລະນີ້ຈະເປັນລາເບວໜຶ່ງເນາະ. ໃນໜ້ານີ້ຈະເປັນກຣຸບບັອກໜຶ່ງເນາະ ຈະເປັນກຣຸບ ແຕ່ໃນຕົວໜັງສືນີ້ຈະເປັນລິສດອຍບັດທອນເນາະ ມັນຈະເປັນລິສດອຍບັດທອນ ຄືຈະເອົາແຕ່ລິສດອຍມາວາງເນາະ ມາວາງ ແລ້ວເຮົາຈະມາສ້າງໂປຣແກຣມ ກໍຄືການຄລິກພາສາອັງກິດ A ແອັບເປິ້ນນີ້ ມັນຈະຂຶ້ນເປັນຮູບພາບຫຍັງ ແລ້ວກະມັນຈະຂຶ້ນແປເປັນພາສາລາວ ມັນຈະແປເປັນແບບໃດເນາະ. ອັນນີ້ມັນຈະເປັນລວມໜ້າຕ່າງຂອງໂປຣແກຣມທີ່ເຮົານຳມາປະກອບໃນມື້ນີ້ ແລະ ເຮົາມາເບິ່ງວ່າການຂຽນໂຄດຄວບຄຸມເນາະ ການຂຽນໂຄດຄວບຄຸມມັນຈະເປັນແບບໃດ. ຄືໜ້າຕ່າງຕົວນີ້ເນາະ ເຮົາຈະຂຽນຊື່ຂອງເຮົາເນາະ. ອັນນີ້ຈະເປັນຊື່ເພັນນະພາ ແລ້ວກະຈອຍ ນວນວິໄລເນາະ. ອັນນີ້ຄືຈະຂຽນໂດຍ ອັນນີ້ຈະເປັນຜູ້ຂຽນ ແລະ ຕໍ່ມາເນາະ ອັນນີ້ຈະເປັນຄອມໂບບັອກ ຄອມໂບບັອກກໍຄືຟິວເຈີບັອກ ຂໍໂທດເນາະ ຟິວເຈີບັອກໜຶ່ງເນາະ ຟິວເຈີບັອກໜຶ່ງກໍຄືການນຳເອົາຮູບພາບເນາະມາໄວ້ ການນຳເອົາຮູບພາບກໍຄືເຮົາຈະແອັດເອົາຮູບພາບ ແຕ່ລະຮູບພາບເນາະ ເຂົ້າມາໄວ້ທັງໝົດເລີຍເນາະ ຄືຢູ່ໃນນີ້ ເຮົາຈະແອັດເຂົ້າມາໄວ້ຢູ່ໃນນີ້ຈົນໝົດ. ແລະ ເຮົາມາເບິ່ງວ່າຂັ້ນຕອນການຂຽນເນາະ ການຂຽນໂຄດກໍຄືເຮົາຈະຄລິກເຂົ້າໄປໃນ A ແອັບເປິ້ນນີ້ ກໍຄືລິສດອຍບັດທອນນີ້ ເຮົາຈະຂຽນໂຄດຄວບຄຸມ ຄືໃຫ້ມັນຣັນອອກມາເປັນຮູບພາບ ແລ້ວກໍເປັນຕົວໜັງສືເນາະ. ອັນນີ້ເຮົາຈະເຂົ້າມາເບິ່ງໂຄດມັນເລີຍວ່າມັນຈະເປັນແບບໃດເນາະ. ອັນນີ້ຈະເປັນໂຄດເນາະ ໂຄດຂອງການຂຽນຄວບຄຸມ ຄືມັນຈະມີເນາະ ຟິວເຈີບັອກໜຶ່ງ ອິມເມຈເນາະ ແລ້ວກະມາຍ ນີ້ ເລເອົາເນາະ ແອັບເປິ້ນ ນີ້ ແອັບເປິ້ນຄືໄຟລ໌ທີ່ເຮົາຂຽນອອກມາເນາະ ມັນຈະມີໄຟລ໌ ອັນນີ້ຄືຮູບທີ່ເຮົາແອັດເຂົ້າມາແລ້ວເນາະ ແລ້ວເຮົາກໍຂຽນໄປ ແລ້ວຈະເປັນລາເບວເທັກແອັບເປິ້ນເນາະ ກໍໃຫ້ມັນສະແດງຜົນເປັນພາສາລາວ. ອັນນີ້ຈະແມ່ນໂຄດຄວບຄຸມເນາະ ທັງໝົດເລີຍ ນີ້ ນີ້ເນາະ ອັນນີ້ຈະເປັນໂຄດຄວບຄຸມທັງໝົດເນາະ ງ່າຍໆເນາະ ບໍ່ຍາກເນາະ. ເວລາເຮົາຂຽນໂຄດ ຂຽນຫຍັງ ເວລາເຮົາຊິກຳນົດ ເຮົາກໍກຳນົດຕາມອອກແບບ ເຮົາຕ້ອງອອກແບບໜ້າຕ່າງອອກມາກ່ອນ ແລ້ວເຮົາຈຶ່ງຂຽນໂຄດ. ເວລາທີ່ເຮົາບໍ່ອອກແບບຫັ້ນນະ ເວລາເຮົາຈະຂຽນໂຄດມັນຈະຍາກເນາະ ແລ້ວກໍຊື່ຟອມມັນຫຍັງຄືກັນ. ນີ້ ອັນນີ້ຈະເປັນແບບນີ້ ແລ້ວເຮົາຈະມາຣັນໂປຣແກຣມໃຫ້ເບິ່ງວ່າມັນໃຊ້ງານແບບໃດເນາະ. ເຮົາຈະເຂົ້າດີບັກ ນີ້ເນາະ ນີ້ຈະເປັນໜ້າຕ່າງໂປຣແກຣມຂອງເຮົາເນາະ. ອັນນີ້ຈະເປັນຂຽນໂດຍເນາະ ຂຽນໂດຍກະເພັນນະພາ ວົງເພັນ ແລ້ວກະຈອຍ ນວນວິໄລ. ແລ້ວເຮົາມາເບິ່ງວ່າ A ເນາະ A ຄຳສັບ A ກໍຄືແອັບເປິ້ນເນາະ ນີ້ B ກໍເປັນບລູທູດເນາະ C ແຊັດເນາະ ນີ້ ມັນຈະເປັນແບບນີ້. ແລ້ວເຮົາມາເບິ່ງກູເກິ້ນນີ້ເນາະ ມັນກໍຈະຂຶ້ນຮູບພາບຂຶ້ນມາ. ອັນນີ້ຈະຈາວາເນາະ ໂປຣແກຣມຈາວາ ລະມັນຈະເປັນ USB ຄືຄຳສັບທຸກຄຳສັບເນາະ ມັນຈະສະແດງຜົນເປັນຮູບພາບເວລາເຮົາກົດ A B C D ເນາະ. ອັນນີ້ເປັນຄຳສັບຂັ້ນພື້ນຖານ ແຕ່ມັນຈະເວົ້າກ່ຽວກັບອຸປະກອນຢູ່ໃນລະບົບຄອມພິວເຕີເນາະ ຫຼືວ່າສື່ການໃຊ້ເທັກໂນໂລຢີປະມານນີ້ເນາະ. ອັນຈະເປັນເອົາ ນີ້ບໍລິການໜຶ່ງຂອງກູເກິ້ນເນາະ ນີ້ ແລ້ວກະ XP ນີ້ ແລ້ວກະເປັນວິນໂດເນາະ. Wi-Fi ເນາະ ມັນຈະຂຶ້ນມາແບບນີ້ເລີຍ ໜ້າຕ່າງຂອງມັນເນາະ. ສຳລັບການຂຽນໂປຣແກຣມຄວບຄຸມນີ້ກໍເປັນຂັ້ນເບື້ອງຕົ້ນເນາະ ຖ້າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເນາະ. ອັນນີ້ຈະເປັນສື່ການສອນສຳລັບເບື້ອງຕົ້ນເນາະ ຄັນໂອກາດໜ້າໄດ້ມີໂອກາດເຮັດກໍຈະພັດທະນາໄປໃຫ້ໄດ້ຫຼາຍກວ່ານີ້ເນາະ. ຂໍຂອບໃຈ.